ສະບາຍດີ ສະບາຍດີທ່ານຜູ້ຊົມ ສະບາຍດີ ພາບບັນຍາກາດໃນຍາມເຊົ້າຢູ່ທີ່ໝູ່ບ້ານຊາວເຜົ່າຕົງເຫຼືອງ. ອັນນີ້ກໍບໍ່ແມ່ນຟ້າຫຼັງຝົນເດ້ພີ່ນ້ອງເອີຍເນາະ ອັນນີ້ປ່າໄມ້ຫຼັງຈາກທີ່ໄຟຜ່ານພົ້ນໄປ ເຫຼືອໄວ້ພຽງຄວາມອ້າງວ້າງພີ່ນ້ອງເອີຍເນາະ. ຕົ້ນໄມ້ໃບຫຍ້າ ໜ້າສົງສານພີ່ນ້ອງ. ໂອ້ ພີ່ນ້ອງ ມື້ນີ້ກໍໄດ້ຍິນຂ່າວຢູ່ທາງປະເທດເກົາຫຼີເຮົາກໍເກີດອັກຄີໄພໄຟຄືກັນພີ່ນ້ອງເນາະ. ມື້ນີ້ຢູ່ທາງປະເທດລາວເຮົາກໍຄືກັນເດີພີ່ນ້ອງເອີຍ. ອັນນີ້ຄືໝູ່ບ້ານເຜົ່າຕົງເຫຼືອງເຮົາເນາະ. ໄປ ເຮົາໄປເບິ່ງວ່າເຂົາເຈົ້າເຮັດຫຍັງກິນ ເຂົາເຈົ້າເຮັດກິດຈະການອີ່ຫຍັງແດ່ເນາະ ນະຕອນນີ້ເນາະ. ນີ້ແມ່ນ້ອງແອວເພິ່ນກໍສານ ອັນນີ້ເນາະ ບ່ອນສານ ອັນນີ້ບ່າວວາດ. ໂອ້ ຢ່າເຫົ່າກັນແມ້ ບໍ່ຈື່ກັນເນີເຈົ້ານີ້. ເຮັດຫຍັງກິນພໍ່? ໂດຍ ໂດຍ ເຮັດຫຍັງກິນພໍ່? ຊີ້ນໝູນະ. ເປັນຫຍັງດອກ ກິນໂລດລູກ ກິນ ລູກຊິຕົ້ມກິນນຳຫຼັງດອກ. ເຮັດຊະດາ ເຮົາຊິເຮັດຊະດາ ຫື ເຮົາໄປປຸກເຮືອນຢູ່ແຄມນ້ຳບໍ່ ຫື ເນາະ. ຂົນເຄື່ອງຊ່ວຍກັນເນາະ ລູກຊ່ວຍນຳເດີ. ພີ່ນ້ອງເອີຍ ເພາະວ່າບ່າວບຸນນຳໄດ້ລົມເພິ່ນແລ້ວພີ່ນ້ອງ ກໍຄືວ່າຢາກໃຫ້ເພິ່ນໄປຢູ່ແຄມນ້ຳ ຢູ່ນີ້ມັນໃກ້ນ້ຳເນາະ. ແລ້ວມັນກໍໄຟໄໝ້ ອັນນີ້ມັນ ນີ້ ມັນຮ້ອນເດ້ນີ້ນະ ຕາຍໝົດແລ້ວເດ້ນີ້ເນາະ. ເຫຼືອເລັກນ້ອຍ ຊັ້ນເຮົາກໍຈະໄດ້ ບໍ່ໄດ້ກິນນອນແຫຼະ. ໝາກໄຟກໍບັກຫຼາຍໆ ຕາຍໝົດໝາກໄຟຢູ່ຫັ້ນ ເຫັນບໍ່? ເຫັນ ເປັນຫຼາຍກໍເນາະ. ພີ່ນ້ອງ ເສຍດາຍແທ້ວ່າໝາກໄຟ ໝາກໄຟກໍບໍ່ໄດ້ກິນຊ້ຳ. ໂອນ ກິນເຂົ້າແລ້ວເນີໂອນ. ມັກເຫົ່າກັນເດ້ນາງໂອນນີ້. ອໍ ອັນນີ້ກາເຟນີ້ ບໍ່ມີອັນຕົ້ມເນາະ ປານນັ້ນກັນເນາະ. ໂອ້ໂທ້ ແຫ້ງໝົດເລີຍ. ອີພໍ່ໄປໃສ? ຮະ? ອີພໍ່ເດ? ນອນຢູ່ລຸ່ມຫັ້ນນະ ຢູ່ລຸ່ມ. ອີພໍ່ກໍໜຶ້ງເຂົ້າໜ້ອຍໜຶ່ງ. ໂອ້ ຫຸ່ນບໍ່ຕາຍງ່າຍ ມາແລ້ວ ມາແລ້ວ. ອໍ ຢ່າ ເຮົາທາງຄືທາງນີ້ ເອົາຈຶ່ງໝໍ້ໄດ້ເນາະ. ຍັງໝໍ້ ທາງນີ້ມັນຈະລົງພູ ຂຶ້ນຫ້ວຍລົງພູ. ແມ່ພໍ່ເກັ່ງກິນເຂົ້າ ພໍ່ເກັ່ງ ມາກິນເຂົ້າເລີຍ. ປ້າ ເດັກນ້ອຍນັ້ນໄປໃສເນາະ ບໍ່ເຫັນເນາະ. ບໍ່ເຫັນແຫຼະ ຢູ່ລຸ່ມກໍບໍ່ເຫັນ ພໍ່ຫວານກໍບໍ່ເຫັນ. ບໍ່ເຫັນຫຍັງ ພໍ່ຫວານວ່າເຫັນແລ້ວ ຟັນດິນຢູ່ ມັນຢູ່ຫັ້ນ ດຽວນີ້ນະ. ມື້ວານນີ້ນະ. ອໍ ມື້ວານ ຕອນເຮົາເຫັນນຳກັນນະ. ເຫັນນຳກັນແຫຼະ ຊຸມນຳກັນນີ້ ຢູ່ວານນີ້ແຫຼະ. ເບິ່ງ ໄປທາງພຸ້ນ ໂທຫາກ່ອນເດີ ໂທຫາພໍ່ຫວານກ່ອນເນາະ. ແມ່ ພໍ່ກິນເຂົ້າ ແມ່ ໂທຫາພໍ່ຫວານກ່ອນພີ່ນ້ອງເອີຍ. ເຫັນການເຄື່ອນໄຫວຂອງເດັກນ້ອຍບໍ່? ຖ້າບໍ່ເຫັນກໍສະແດງວ່າແມ່ນໄປຫ້ວຍມຽງພຸ້ນແຫຼະເນາະ. ຕ້ອງໄປຫ້ວຍມຽງແຫຼະ. ແມ່ ພໍ່ກິນເຂົ້າໄໝ? ກິນເຂົ້າໄໝ? ກິນປາດຸກຫັ້ນນະ. ພໍ່ ມື້ວານນີ້ພໍ່ລຸກນຳຫ້າງມານີ້ນະ ບໍ່ເຫັນ ສະແດງວ່າມັນຕ້ອງໄປພີ້. ອາໂລ ພໍ່ຍົງ ອັນບໍ່ເຫັນເດັກນ້ອຍເດີເນີ. ບໍ່ ບໍ່ເຫັນໂທມາເທື່ອ. ເນາະ ສະແດງວ່າບໍ່ມີ ບໍ່ມີ ຕ້ອງແມ່ນໄປຫ້ວຍມຽງແທ້ເພາະທາງຫ້ວຍຫ້າງນີ້ເຂົາເຈົ້າມາແລ້ວບໍ່ມີ. ບໍ່ມີ. ໄປຄືວ່າ ຈັກ ຫຼືວ່າມັນ ເຂົາເຈົ້າຫຼິ້ນເຂດລຸ່ມຫັ້ນບໍ່ຫື? ຫຼິ້ນແຖວລຸ່ມ ເຈົ້າບໍ່ໄດ້ເລາະຫ້ວຍນຳມື້ວານນີ້ນະ. ຫ້ວຍ ອັນຫ້ວຍຕົວໃດພໍ່? ອັນມາຮອດ ເອົາຫ້ວຍເຂົ້າມາ ບ່ອນກາຍມາບ່ອນເຫິງນີ້ ເລາະແລ້ວ ຮອດຕາດ ເລາະໝົດເລາະ. ອັນຫ້ວຍອັນໂຕເຮົາຕັກນ້ຳເບື້ອງຊ້າຍນີ້ ພໍເລາະເພິ່ນແລ່ນວານນີ້. ເຫັນເພີ ບໍ່ມີຮອຍເພີນະ. ແລ້ວກະເບື້ອງຂວານັ້ນລຸກເລາະແລ້ວ ເລາະຮອດຕາດແລ້ວ ບໍ່ມີ. ບໍ່ມີ. ອໍ ໄປຊື້ວ່າແມ່ນລົງຫຼິ້ນແຖວລຸ່ມແລ້ວບໍ່ ແຖວບ່ອນໄຮ່ບ່ອນສວນເຂົາແຖວລຸ່ມບໍ່. ຈັກ ກະວ່າອີ່ພໍ່ຢູ່ລຸ່ມຊອກເຂົາລຸກເດີ. ມື້ນີ້ພໍ່ບໍ່ໄດ້ມາ ບໍ່ໄດ້ມານາຕິ? ກໍນອນນານີ້ແຫຼະ. ສະແດງວ່າມັນ ອັນນັ້ນລູກເຫັນຮ່ອງຮອຍໜ້ອຍໜຶ່ງ ອັນ ຄື ຂຶ້ນມາເທິງແລ້ວເຂົາກຸດ ເຂົາກົ້ນບຶງນະ ຄືຊິແມ່ນຢູ່. ແລ້ວບັດນີ້ ລະມາພີ້ລະມັນຈະວ່າບໍ່ມີ ບໍ່ແວ່ພີ້ນະ ຕ້ອງແມ່ນເຂົາກາຍໄປຫ້ວຍໝ້ຽງພຸ້ນ. ໂອ້ຍ ປານນີ້ຢາກເຂົ້າຢາກນ້ຳແລ້ວ ປານນີ້ນະ ຕົ້ນຊາດເຂົາໃຫ້ເດ້. ພໍ່ ຈັ່ງໃດອີ່ພໍ່ຢູ່ລຸ່ມກະລາຍງານສະພາບໃຫ້ລູກແດ່ເດີ ເບິ່ງໃຫ້ລູກແດ່ເດີ ຄັນເຫັນແລ້ວໂທບອກລູກແດ່ເດີ. ລູກຢູ່ເທິງນີ້ ບາງເທື່ອມື້ນີ້ລູກຊິໄດ້ເຂົ້າໄປຫ້ວຍໝ້ຽງພຸ້ນແຫຼະ ໄປຊອກເບິ່ງເຂົາເຈົ້າກ່ອນ. ນັ້ນໆ ພໍ່ ບໍ່ເຫັນ ໄປແຕ່ເດັກນ້ອຍສາມຄົນ. ຂີ້ຢ້ານເນາະ ເປັນຫ່ວງເຂົາໃຫ້. ເຮົາກິນເຂົ້າແລ້ວ ເຮົາຂົນເຄື່ອງໄປພຸ້ນເນາະ ຕອນສວຍມັນແດດຮ້ອນເດ້ເນາະ ເຮົາຂົນຕອນເຊົ້ານີ້ເອົາ ຊ່ວຍກັນໄປຢູ່ພຸ້ນ. ໂອ້ຍ ສະບາຍ ຢາກກິນໜໍ່ກໍມາຫາຢູ່ພີ້ໄປກິນ ຢາກກິນຫຍັງກໍໄປຫາໄປກິນພຸ້ນ ມັນມີນ້ຳໃຊ້ຢູ່ພຸ້ນນະ. ຢູ່ພີ້ມັນເຢັນດີ ແຕ່ວ່າບໍ່ມີນ້ຳເນາະ. ມັນບໍ່ມີນ້ຳນະ ນ້ຳຢູ່ບ່ອນບວມ. ຢູ່ບ່ອນບວມ. ອັນນີ້ນ້ຳໃສ່ໄປອີກ ມັນມີກົກໄມ້ກົກ. ນີ້ພີ່ນ້ອງເອີຍ ເຂົ້າເຈົ້າເນາະ ໝົດແລ້ວບໍ່ເຂົ້າເຈົ້ານີ້? ໝົດສ່ຳນີ້ແຫຼະ. ກັນນັ້ນເຂົ້າໜຽວ ເຂົ້າໜຽວເອົາມາເຈົ້າ. ໂອ້ ເຈົ້າໄດ້ເນາະ. ໄດ້. ໂອ້ ເກັ່ງໆໆໆ ເຂົາເຈົ້າຮູ້ວິທີເຈົ້າເດ້ພີ່ນ້ອງເອີຍ. ເຫັນເຂົາເຈົ້າກິນແລ້ວກໍດີໃຈ. ມີຫຍັງກໍຢ່າເພາະ ຄັນເຂົ້າໝົດແລ້ວກໍອອກໄປເອົານຳລູກເດີ. ແລ້ວຊາດຫັ້ນໄປປ່ຽນໝູນຳລູກເດີ. ລູກຊິຊື້ໝູປ່ຽນໃຫ້ ເອົາຕົວແມ່ເນາະ. ເອົາຕົວແມ່. ລູກຈອງໄວ້ເດີ ລູກຈອງໄວ້ ລູກໝາຍໄວ້ເດີ. ແລ້ວລູກຊິເອົາໝູມາ ຄັນວ່າ ໂອ້ ມື້ໃດແລ້ວ ແລ້ວກໍອອກໄປຫາລູກ ແລ້ວລູກກໍຊິໄປເອົາໝູໃຫ້. ເອົາເຂົ້າແກ້ມເອົາ. ໂອ້. ຈັກມີມັນມີແມ່ຊອກມັນ ນ້ຳບໍ່ຮ້ອນໄປຈັກໄປ ຢູ່ແຄມນ້ຳພຸ້ນ. ເນາະ ເປັນຍ້າຍໄປຢູ່ແຄມນ້ຳເນາະ. ຄຳນີ້ມັນຢ້ານໄມ້ຫັ້ນ ຢ້ານທີ່ມາພີ້ ເອົາເຄື່ອງເອົາຫຍັງແລ້ວໄປປູຫັ້ນ. ໄປຖິ້ມຢູ່ຫັ້ນ. ຄົນກໍນອນຢູ່ກາງ ນອນຈົນດັບ. ແຮງ ແຮງເດີ ແຮງບໍ່ຕອນມັນດັງນະ? ໄດ້ຍິນ ໄດ້ຍິນເດີ. ຄຳເລີຍເດີ. ຍິນ ໂອ້ ຍັງທີ່ຕົ້ນນີ້ນະ. ຕົ້ນນີ້ກໍຊິ ກໍໄມ້ນີ້ ໂອ້ ໄມ້ແທ້ເນາະ. ໄມ້ ກຳລັງໄມ້. ໂອ້ ເຮົາອອກເນາະ ຢ້ານເນາະ ອັນນີ້ ໂອ້ ອັນນີ້ມາພີ້ແທ້ນີ້ນະ ເນາະ. ນີ້ນີ້ ຢ້ານເຂົາຊິມາທາງພີ້ ໂອ້. ຕົ້ນໄມ້ນີ້ພີ່ນ້ອງເອີຍ ເພິ່ນຍັງ ດຽວມັນ ຕັ້ງຊື່ເຂົາກໍມາທາງນີ້ ຕັ້ງຊື່ເຂົາກໍໄປຫາລຸ່ມ. ເນາະ ເຂົາບໍ່ຈື່ ເຂົາບໍ່ຮູ້ ເຂົາກໍມາທາງນີ້ ຄົນຕາຍໝົດເດ້ ເນາະ. ນອນນີ້ ນອນນີ້ ບໍ່ຮູ້ ດຽວໄປຢູ່ບົນໝໍ້ນ້ຳເອົາ ສະບາຍ. ພີ່ນ້ອງເອີຍ ກິນເຂົ້າກິນນ້ຳກັນລະ. ສາດຫັ້ນ ສານພີ້ເລີຍກໍໄດ້ ສານພີ້ແລ້ວ ແລ້ວຈຶ່ງແບກໄປເນາະ. ຫຼືວ່າໄປເຮັດເຮືອນພຸ້ນແລ້ວ ແລ້ວກໍເຮັດບ່ອນຮ້ານດີໆ ແລ້ວກໍຍົກໄປ ແລ້ວໄປສານພຸ້ນກໍໄດ້. ທີ່ມັນແດດຮ້ອນນະນີ້. ມັນແດດຮ້ອນນະ ມັນຄ່ອຍ ຄັກແລ້ວ. ອັນບໍ່ໄດ້ແດດ ບໍ່ໄດ້. ເພິ່ນ ຄວາມໝາຍວ່າສານຕອນຄ່ຳ ຕອນນັ້ນມັນ ຕອນເຊົ້ານີ້ມັນອ່ອນແມ່ນບໍ່? ແມ່ນແຫຼະ. ໂອ້ ຄັນແມ່ນເຮົາສານຕອນສວຍ ຢາກສານ ເຮົາກໍມີແຕ່ເອົານ້ຳມາຫົດ ນ້ຳມາຫົດດີໆ ມັນຈຶ່ງອ່ອນ. ເອົານ້ຳຫົດກ່ອນ. ຫົດມັນອ່ອນ ມັນສານໄດ້. ໂອ້ຍ ດີໃຈພີ່ນ້ອງ ຢ່າງໜ້ອຍເຂົາເຈົ້າກໍຮູ້ຈັກການເຂົ້າມາຫາພວກເຮົາເທື່ອລະໜ້ອຍ ເທື່ອລະໜ້ອຍລະ. ອ້ ຫຍໍ້ໄມ້ໄປບ່ອນເຕີພຸ້ນເນາະ. ລຶມ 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 ມັນ ແສບຕາ ປໍ ເນາະ ແສບຕາ ໄມ້ຫັ້ນ ອັນຕົວນັ້ນກໍໄມ້ຫັ້ນກໍອຸດມາ ຊຸດນັ້ນກໍອຸດມາ ແສບຕາແສບນີ້. ຕາຍ ຄຶດເດັກນ້ອຍເລີຍ. ອັນຊອກອັນເປັນຫ່ວງ ອັນທີໜຶ່ງ ຢ້ານເຂົາບໍ່ມີເຂົ້າກິນ ເຂົາບໍ່ເອົາໄປນຳເດ້. ອັນທີສອງນະ ຢ້ານຖືກໄຟໄໝ້. ຢ້ານຖືກໄຟໄໝ້. ບໍ່ແຮ່ແຫຼະ ຍັງອີກເຕົ້າຫັ້ນແຫຼະ ບໍ່ແຮ່ ເນາະ ມັນຜູ້ນ້ອຍເນາະ. ຜູ້ນ້ອຍ ຜູ້ນ້ອຍ ຢ້ານມັນແລ່ນບໍ່ທັນເນາະ. ບໍ່ທັນ ແລ່ນບໍ່ທັນນະ. ອີຈອມເຮັດຫັ້ນ ໂອ້ ແລ່ນປຶບໆໆ ຕົກນ້ຳນີ້. ອີຈອມນີ້ແລ່ນໄປບໍ່ທັນແຫຼະ. ອີເຕົ້າຫັ້ນແຫຼະ ຜູ້ນ້ອຍສ່ຳນີ້ໜຶ່ງເນາະ. ແມ່ນແຫຼະ ຈອມນີ້ຜູ້ໃຫຍ່ແລ້ວເນາະ. ອີເຕົ້ານີ້ບໍ່ເຍີະ ຍັງນ້ອຍຢູ່. ແລ່ນໄປບໍ່ໃຫ້ ມັນກໍໃຫ້ໄມ້ກວາດດຽວ ເອົາ ຕາຍແລ້ວ ເນາະ. ຕົ້ນສາດນີ້ພີ່ນ້ອງເອີຍ ຈະໄດ້ນຳໄປເບິ່ງກ່ອນ. ແລ້ວກໍຮອດຂັ້ນນີ້ລະ ຍ່າງຂຶ້ນໄປຕື່ມປະມານໝ່ອງ 30 ນາທີກໍຮອດຈອມພູລະ ກໍຂ້າມລົງໄປຝັ່ງນັ້ນໄດ້ລະ. ຢູ່ຫັ້ນມັນກະໝໍ້ກະບໍ່ຕ້ອງ ມັນກະຫຼາຍແດ່ເນາະ. ສະບາຍກວ່າເນາະ ຢູ່ຫັ້ນເນາະ ບໍ່ຕ້ອງຫຼາຍແດ່. ໄມ້ປຸກປັກ ປຸກປັກ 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 ແມ່ນັ້ນກໍໄມ້ກຸນໆໆໆ ແປະບັນທາງນີ້ມັນເຮົາຂຶ້ນມາບໍ່ໄໝ້. ບໍ່ໄໝ້ນະ ໄມ້ທີ່ພວກນັ້ນ ເຂົາກໍຈະຫັກກຳລັງ. ຈະຕ້ອງໄລ່ມາເນາະ. ຄິດເຖິງອັນ ເຖິງບ່ອນເຮົາກິນເຂົ້າມື້ວານນີ້ ຕຸບລຸ່ມຫັ້ນໄມ້ມາຮອດບໍ່? ບໍ່ ບໍ່ຮອດເທື່ອ. ຮອດແລ້ວ. ຮອດແລ້ວ. ໂອ້ ຂ້ອຍຢູ່ບ້ານນັ້ນກໍເຫັນ ກ້ຽງໝົດເລີຍເນາະ ໄຟໄໝ້. ໄຟກໍລາມໄປຈຸ້ມແປະໝໍ້ມັນຕົ້ນພຸ້ນ. ຄວາຍແລ່ນມາຢູ່ລຸ່ມ ຄວາຍ. ຄວາຍ ຢ້ານຄວາຍເຂົາລິງໄປຢູ່ເຮືອນ ໄປດຳສະໜາມຫັ້ນ ເຂົາແຊ່ນ້ຳຫັ້ນ. ແຊ່ແລ່ນອອກມາ ເຂົາກໍໄດ້ກິນ. ກິນເຂົ້າກິນນ້ຳກັນແລ້ວ ນັ່ງພັກຜ່ອນກັນບາດນີ້. ນີ້ອັນນີ້ຮູຫຍັງ? ປວກ. ປວກ. ໂອ້ ຕົ້ມກາເຟເລີຍ. ນີ້ ຕອນເຊົ້ານີ້ ຕອນເຊົ້ານີ້ບໍ່ທັນຮ້ອນ ບາດນີ້ແລງຊ່ວຍມາ ຮ້ອນຂະໜາດແຫຼະ ຮ້ອນເປັນຊະນິດຊະນິດນັ້ນແຫຼະ. ມັນຊິເຊົ້າແທ້ບໍ່ຮ້ອນ. ຮ້ອນແຕ່ຊ່ວຍ. ໂອ້ ອົ້າ ຢ່າ ຂົນເຄື່ອງຊ່ວຍກັນ ແນວໃດກໍໄດ້ມາແລ້ວເນາະ. ຈັບຄົນລະເລັກຄົນລະນ້ອຍເນາະ. ມາ ຈັບຊ່ວຍກັນ ມາ ເປເຄື່ອງຊ່ວຍກັນ. ເຮົາມັນແດດຮ້ອນ ໄປ ເຮົາໄດ້ມາຮອດແລ້ວ. ເປເຄື່ອງຊ່ວຍກັນ ຄົນລະເລັກຄົນລະນ້ອຍ ໄປປຸກເຮືອນພຸ້ນເນາະ. ເອີ ໄປ ໄປອາບນ້ຳກ່ອນ. ເອີ ແນວໃດກໍຊິໄດ້ມາຄືເກົ່າ. ຈັບໄປທີລະນ້ອຍ ທີລະນ້ອຍວ່າເນາະ. ເອີ ໄປຊ່ວຍກັນມາ. ມັນນີ້ມັນແດດຮ້ອນ ໄປຢູ່ທີ່ບ່ອນອວມຫັ້ນ ໝໍ້ນ້ຳຫັ້ນ. ເອົາຄົນລະເລັກຄົນລະນ້ອຍ. ຮອດນາທີທີ່ພວກເຮົາຈະໄດ້ກຽມເຄື່ອງກັນເປກັນ. ແມ່ ຊ່ວຍພວກລູກໄດ້ຫວາ? ໃສ່ເຄື່ອງອ້າຍວັດຢູ່ ໃສ່ເຄື່ອງອ້າຍວັດ. ອ້າຍວັດນີ້ຈະເຮັດເຮືອນຢູ່ຕົ້ນໄມ້ຫັ້ນຕິ? ຢູ່ຕົ້ນໄມ້ຫັ້ນເລີຍ. ເອີ ນີ້ພີ່ນ້ອງ ພໍກຽມ ຫຼືວ່າອັນນັ້ນບໍ ອີແມ່ເອົາຜ້າທາງບໍ ຫື? ໃສ່ວ່າທາງໄປທາງໃດ? ໄປທາງ ເຂົ້າໄປອັນນັ້ນ ເປັນຫຍັງແປ້ນລົງໄປ. ເອີ ລົງໄປຄືເກົ່ານີ້ກໍໄດ້ ລົງໄປຫາ ໄປລົງ ຍັງແປ້ນດີ. ເອີ ເອົາສັດໄວ້ນີ້ເນາະ. ເອົາໄປນຳ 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 ເອົາໄປສັ່ນພຸ້ນເລີຍເນາະ. ໄປສັ່ນແປະຫັ້ນພຸ້ນເລີຍ. ນີ້ມັນແດດຮ້ອນ ແປ້ນ ມັນແປ້ນ ໂອ້ ບໍ່ມີຮົ່ມ ມີອັນນີ້ແດ່ ຢ້ານຫັກ. ເຈົ້າກໍເຟື່ອຍຫັ້ນແຫຼະເນາະ. ກຽມພີ່ນ້ອງເອີຍ ກຽມຂົນເຄື່ອງ. ອັນນີ້ເອົາອັນນັ້ນເນາະ ເອົາຫຍັງເກາະ ນີ້ ອັນນີ້ເປັນຫວາຍທີ່ເຂົາເຈົ້າເລົາເປັນທີ່ຮຽບຮ້ອຍແລ້ວພີ່ນ້ອງເອີຍ. ເຂົາເຈົ້າເກັບເມືອເນາະ. ໜ້າທີ່ທີ່ກຽມຂົນເຄື່ອງກັນພີ່ນ້ອງເອີຍ. ພໍໃສ່ບະໂລລະ ລູກເປຊ່ວຍເດ້. ຊິຍ້າຍບ້ານໃໝ່ພີ່ນ້ອງ ຈັ່ງຊີ້ແຫຼະ ເພາະເຂດນີ້ມັນບໍ່ປອດໄພລະ. ໃກ້ນ້ຳແດ່ ແລ້ວກໍແດດຮ້ອນແດ່ ບໍ່ປອດໄພ ໄຟໄໝ້ແດ່ ຢ້ານລົມຫັກພີ່ນ້ອງເອີຍ. ທາງຫົວໜ້າເຜົ່າເຮົາກໍກຽມເຄື່ອງ ເຮັດໃສ່ເປໃສ່ຫຍັງ ບ່າວບຸນນຳກໍຈະໄດ້ເປເຄື່ອງຊ່ວຍກັນ. ຊີ້ແຫຼະພີ່ນ້ອງ ບໍ່ບອກກໍບໍ່ຮູ້ຫຍັງພີ່ນ້ອງ ຈັ່ງຊີ້ແຫຼະ. ທັງທີ່ມາໄກເຕີບເດ້ ມານີ້ ກັບໄປກັບມາ. ໄດ້ສ່ຳນັ້ນກໍຍັງດີລະ ດີກໍບໍ່ໄດ້ຊ່ວຍ. ຜູ້ນັ້ນໄດ້ ອັນນີ້ກໍພໍແລ້ວເນາະ ສ່ຳນີ້ກໍໂອເຄລະ ແມ່ນີ້ນະ ນີ້ ດີກວ່າຊິຍ່າງຫຼ້າ. ທີ່ຈິງເຂົາເຮັດງານກັນເປັນຮ່ວມໂດຍເພາະ ນີ້ ລູກບຸນນຳຈັບຊ່ວຍ. ໃຫ້ແມ່ໄປກ່ອນເລີຍ ໄປຖ່າຍພຸ້ນເລີຍ. ໄປທາງນີ້ໄດ້ເນີພໍ່ ເນີ. ແຕ່ເຮົາກໍເລີ່ມກຽມ ກຽມໃສ່ອັນນີ້. ລູກເອົາຕື່ມເດີ ເອົາຕື່ມຫຼາຍເດີລູກນະ. ອັນນີ້ເບົາໆຢູ່. ອັນນີ້ມັນຂອງຜູ້ໃດ? ໃຫ້ລູກເປຊ່ວຍບໍ່? ເອົາຂອງສະຫວັດນີ້ ໃຫ້ເປຊ່ວຍບໍ່? ເປຊ່ວຍກັນເນາະ ເປຊ່ວຍກັນ ເປນຳກັນ. ເຄື່ອງເອົາມາໝົດແລ້ວເນີ ອ້າຍບ້ານນະ. ໝົດແລ້ວ ໝົດແລ້ວ ເຄື່ອງເຮົາຊິຊ່ຳນັ້ນ. ເຄື່ອງຊ່ຳນີ້. ຖືວ່ານັ້ນນະພີ່ນ້ອງ ບ່າວບຸນນຳກໍຈະກຽມເຄື່ອງຊ່ວຍເຂົາເຈົ້າແດ່ເນາະ. ຕອນນີ້ໄດ້ເພິ່ນໃຫ້ມັດໜຶ່ງແລ້ວ ແຕ່ກໍຈະເອົາຕື່ມພີ່ນ້ອງເອີຍ ເພາະວ່າໃຫ້ມັນໄປນຳກັນໄດ້ບັດດຽວເລີຍ. ຕອນມາຫຼາຍຄົນກັນຈັ່ງຊີ້ແຫຼະພີ່ນ້ອງເນາະ. ຄລິບນີ້ບ່າວບຸນນຳຂໍອະນຸຍາດຈົບຄລິບກັນຊ່ຳນີ້ກ່ອນພີ່ນ້ອງ. ເບິ່ງແລ້ວຢ່າລືມໄລ ຢ່າລືມແຊ ຢ່າລືມຕິດຕາມເປັນກຳລັງໃຈໃຫ້ບ່າວບຸນນຳດ້ວຍ. ທີ່ສຳຄັນຢ່າລືມປຸ່ມກະດິ່ງພີ່ນ້ອງ ເພື່ອຈະບໍ່ໄດ້ພາດຄລິບໃໝ່ໆທີ່ບ່າວບຸນນຳຈະໄດ້ເຮັດໃນຄລິບຕໍ່ໄປເນາະ. ຄລິບນີ້ບ່າວບຸນນຳ ຂໍອະນຸຍາດກ່າວຄຳວ່າ ສະບາຍດີ.